ໂດຍ ຂອບໃຈ. ໂອເຄ ກິນເທື່ອລະເມັດເດີ ຢ່າກິນຫຼາຍເດີ. ເຄີຍໄດ້ຍິນວ່າຢາມາແຕ່ຝຣັ່ງ ພໍ່ບໍ່ສະບາຍບໍ່? ແມ່ນ ບໍ່ສະບາຍ. ເພິ່ນເປັນຫຍັງ? ຕັ້ງຊົງແຕ່ກີ້. ລຸກບໍ່ໄດ້ເລີຍ. ລຸກບໍ່ໄດ້ເລີຍ. ເປັນຫຍັງ ເສັ້ນເລືອດໃນສະໝອງ ເພາະວ່າຄວາມດັນຂຶ້ນແຮງເດ້. ນີ້ເສັ້ນເລືອດຝອຍແຕກເລີຍ ເຮັດ. ເປັນແນວໃດ ເມື່ອຍບໍ່? ປາກບໍ່ເປັນ. ປາກບໍ່ເປັນເລີຍ. ໂອ້ ລາວເລີ່ມເປັນໜັກນີ້ຈັກເດືອນແລ້ວລະ? 2 ເດືອນແລ້ວ. 2 ເດືອນ ຊິເວົ້າບໍ່ໄດ້ນະ. ແມ່ນ. ແຕ່ກ່ອນລາວເວົ້າໄດ້ຢູ່ບໍ່? ໄດ້. ໂອ້ຍ ພີ່ນ້ອງ ແຊບບໍ່? ແຊບຢູ່ບໍ່? ໂອ້ຍ ຊື່ດອກ ບໍ່ໄດ້ຍິນຫຍັງເລີຍ. ແຊບບໍ່? ອາຫານແຊບເດ້ນະ ລາວກິນຢູ່. ເຈົ້າເຮັດສ່ວນໃດເຈົ້າ? ແນວກິນບໍ່? ເຮັດກັບເຂົ້າບໍ່? ໜຶ້ງເຂົ້າ. ເຮັດແນວກິນເປັນບໍ່? ພໍເປັນຢູ່. ພໍເປັນ. ໂດຍ. ເປັນສາວແລ້ວເດ້ ຍັງວ່າໃຊ້ຄຳວ່າພໍເປັນຢູ່. ມາຢ້ຽມມາຢາມ ກໍບໍ່ໄດ້ມີຫຍັງມາຊ່ອຍພີ່ນ້ອງ ມີແຕ່ເອົາເງິນ 200,000 ນີ້ແຫຼະຊ່ອຍນ້ອງ. ຂອບໃຈເດີ. ໂດຍ ແລ້ວກໍໄປຊື້ ອ້າຍບໍ່ໄດ້ຊື້ແນວກິນມາຝາກ ກໍໄປຊື້ແນວມາສູ່ພໍ່ກິນເດີ. ໂດຍ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍ. ມື້ນີ້ບ່າວຕຽງກໍມາຢູ່ບ້ານໜອງດາ ພີ່ນ້ອງເອີຍເນາະ ບ້ານກັນດອນ ເມືອງທ່າແຕງ ແຂວງເຊກອງ ມາຢູ່ເຮືອນນ້ອງດາ. ມື້ນີ້ເນາະ ເຮົາມາຫານ້ອງຈັນທະນາ ແລ້ວກະນ້ອງພິນ ກໍເລີຍໄດ້ໂອກາດມາຢ້ຽມມາຢາມຖາມຂ່າວ ຄືວ່າພໍ່ນ້ອງດານະປ່ວຍ ໃນນາມທີ່ວ່າເຮົາເຄີຍຮູ້ຈັກກັນມາກ່ອນເນາະ ໃນທີມງານລາວໃຕ້ນີ້ກໍຮູ້ຈັກເບິດເນາະ. ບາດນີ້ພໍ່ເພິ່ນປ່ວຍ ກໍເລີຍມາຢ້ຽມຢາມຖາມຂ່າວນ້ອງເພິ່ນ ພີ່ນ້ອງເອີຍ. ມາໃນນາມທີ່ວ່າມາຢ້ຽມເນາະ ຖ້າເລື່ອງຊ່ອຍນີ້ເຮົາກໍຈັກຊິຊ່ອຍໄດ້ສ່ຳໃດ ພີ່ນ້ອງເອີຍ. ເຮືອນເພິ່ນນີ້ກໍ ນີ້ຄືໄດ້ຍິນຂ່າວວ່າເປັນໜີ້ວ່າຊັ້ນແມ່ນບໍ່? ພໍ່ໜຸ່ມ ໜີ້ແບບໃດ? ຢືມເງິນເຂົາມາເຮັດ. ຢືມເງິນ ອໍ ຢືມເງິນເຂົາມາເຮັດເດ້. ພີ່ນ້ອງນີ້ເນາະ ໄປ ໃສນ້ອງດາຢູ່ໃສ? ພີ່ນ້ອງເອີຍ ໄປ ປາໂທ້ ພີ່ນ້ອງເອີຍ. ສະບາຍດີນ້ອງດາ. ສະບາຍດີ. ເປັນແນວໃດ? ຄືໜ້າຊິເມື່ອຍໆ. ເມື່ອຍ ເຈັບຫົວ. ເຈັບຫົວ? ໂດຍ. ກິນແລ້ວຢາ? ຍັງ. ອ້າວ ບໍ່ມີ. ບໍ່ມີຢາ? ຊື້. ໂດຍ. ກໍໂພດດອກ ເຫັນບໍ່ ກໍເຈັບ ເອົາຢາມາ. ບໍ່ມີ. ໂດຍ ບໍ່ແທ້. ໂອ້ ບໍ່ໄດ້ກິນອີ່ຫຼີບໍ່? ມີແຕ່ຢາ ມີຫຍັງກໍມີແຕ່ອ້າຍ ເມື່ອຍນຳເຈົ້າເດ້. ໄປພີ່ນ້ອງ. ໂອ້ຍ ຖົງມັນເອົາລົງເບິດ. ຢາແກ້ປວດຕ່າງປະເທດ. ແຕ່ວ່າຂ້ອຍກໍກິນແລ້ວກິນ. ຝຣັ່ງເສດ. ຍັງຄັກເລີຍ. ເອົາລະ ໂດຍ. ຂອບໃຈ. ໂອເຄ ກິນເທື່ອລະເມັດເດີ ຢ່າກິນຫຼາຍເດີ. ໂດຍ ຢາມາແຕ່ຝຣັ່ງ ມັນແຮງ. ໃຫ້ຂ້ອຍກິນແລ້ວ ຂ້ອຍກໍປວດຄືກັນກິນນີ້. ໂດຍ ເຄີຍໄດ້ຍິນວ່າພໍ່ບໍ່ສະບາຍບໍ່? ແມ່ນ ບໍ່ສະບາຍ. ເພິ່ນເປັນຫຍັງ? ຕັ້ງຊົງແຕ່ກີ້. ລຸກບໍ່ໄດ້ເລີຍ. ລຸກບໍ່ໄດ້ເລີຍ. ເປັນແນວໃດຈັ່ງລຸກບໍ່ໄດ້? ເປັນອຳມະພຶດອຳມະພາດເລີຍ. ເຮີ້ຍ ໂອ້ ຈັບຫຍັງບໍ່ໄດ້ເລີຍ. ເສັ້ນປະສາດ ໂດຍ ແຕກແລ້ວ. ເສັ້ນເລືອດໃນສະໝອງ ເພາະວ່າຄວາມດັນຂຶ້ນແຮງເດ້. ນີ້ເສັ້ນເລືອດຝອຍແຕກ ກໍເຮັດໃຫ້ມືຊ່ວຍເຫຼືອຕົວເອງບໍ່ໄດ້. ໂອ້ ອັນຕະລາຍເດ້ພີ່ນ້ອງ ຄວາມດັນ. ຊີ້ແຫຼະເນາະ ເພາະວ່າບໍ່ໄດ້ໄປກວດບໍ່? ບໍ່ ບໍ່ມີເງິນ. ໂອ້ຍ ເວົ້າໄດ້ກໍໄດ້. ພີ່ນ້ອງເອີຍ ຫຼາຍຄົນອາດຈະຄິດວ່າ ເຮືອນຫຼັງບັກໃຫຍ່ຄືບໍ່ມີເງິນພາພໍ່ໄປຫາໝໍນະ. ຊິຕອບວ່າຈັ່ງໃດ? ຮະ? ເພິ່ນວ່າ ເອົ້າ ເຮືອນກໍຄືຫຼັງບັກໃຫຍ່ ຄືບໍ່ມີເງິນ? ເຮືອນນີ້ກໍ ແມ່ນບໍ່? ຈັກວ່າຕົວະບໍ່ຈັກ ຈັ່ງຊີ້ນະ ບໍ່ແມ່ນບໍ່? ບໍ່. ເຮືອນເຮົາຕິດໜີ້ ຕິດໜີ້. ໂດຍ. ຕິດໜີ້ແບບໃດລະ? ຕິດໜີ້ເງິນໃຫ້ເຂົາ ຢືມເງິນ. ຢືມມາເທົ່າໃດ? 50 ປາຍລ້ານ. 50 ປາຍລ້ານ ເກືອບແສນບາດ ມາເຮັດເຮືອນ. ຢືມເງິນໃຜ? ເງິນ ຄົນໃນບ້ານນີ້. ແລະອາຊີບທາງຄອບຄົວເຮັດຫຍັງຕອນນີ້? ໄປເຮັດ ມີແນວເຮັດ ເຮັດແບບໃດ? ເຮັດສວນມັນນີ້ແຫຼະ. ແຕ່ສວນມັນ ມັນບໍ່ງາມ ຫົວມັນນ້ອຍ. ລາຄາກໍບໍ່ຂຶ້ນ. ຫຼັງຈາກເຮັດສວນແລ້ວກໍບໍ່ໄດ້ມີຫຍັງ? ບໍ່ມີຫຍັງເລີຍ. ມັນກໍຕ້ອງຖ້າລໍເປັນກົ້ນມັນເພິ່ນຈັ່ງໄດ້ເງິນ ແມ່ນບໍ່? ແມ່ນ. ໃນລະຫວ່າງນີ້ກໍບໍ່ມີແນວເຮັດ? ບໍ່. ຖ້າບໍ່ໄດ້ປູກມັນກໍບໍ່ໄດ້ເງິນ. ອີ່ຕົນເດ້ພີ່ນ້ອງເອີຍ. ເອົ້າເນາະ ຫວ່າງຫັ້ນຄືວ່າເຫັນໄປເຮັດວຽກເຮັດຫຍັງມາລະ? ໂດຍ. ມັນເປັນຫຍັງຢູ່ບໍ່ໄດ້ບໍ່? ບໍ່ ອີ່ພໍ່ລາວເຈັບ. ອໍ ມາເບິ່ງພໍ່ໃຫ້. ໂດຍ. ອີ່ຕົນເດີພີ່ນ້ອງເອີຍເນາະ. ໜີບໄມ້ນີ້ ເຫັນຕັ້ງແຕ່ມື້ໄປງານພຸ້ນກໍບໍ່ຮູ້ ເພິ່ນປ່ວຍແຕ່ເຫິງແລ້ວ. ແມ່ນ. ໄດ້ບໍ່ຈັກເດືອນ? ເຈັບແຕ່ປີກາຍພຸ້ນ. ເປັນແຕ່ປີກາຍພີ້? ໂດຍ. ໄປຫາໝໍຈັກເທື່ອແຫຼະ? ບໍ່ໄດ້ໄປຫາໝໍ ບໍ່ມີເງິນຊິໄປຫາ. ເວົ້າແທ້? ແທ້. ເປັນປີໜຶ່ງນະ? ໂດຍ. ป๊າ ປີໜຶ່ງຍັງບໍ່ໄດ້ໄປຫາໝໍຢູ່. ບໍ່ເຄີຍໄປຫາໝໍ ບໍ່ມີເງິນເດ້. ໂອ້ ພີ່ນ້ອງເອີຍ ບໍ່ມີເງິນຊິປິ່ນປົວອີ່ພໍ່. ເຮົາກໍບໍ່ຮູ້ນະເນາະ. ບໍ່ວ່າຊ່ຳສີ່ຫ້າແສນນີ້ ຢືມເຂົາບໍ່ໄດ້ບໍ່ ຊ່ຳລ້ານຊ່ຳຫຍັງ? ບໍ່ກ້າຢືມແລ້ວ ເຮົາບໍ່ມີເງິນຊິແທນໃຫ້ເຂົາ. ໂອ້ຍ ຄັນຈັກວ່າດອກເນາະ ຊ່ຳວ່າ ຄືເປັນຄວາມດັນຂຶ້ນ ແບບວ່ານີ້ຊື່ນະ ພີ່ນ້ອງເອີຍເນາະ. ຄັນຂ້ອຍບໍ່ເຂົ້າມາສົ່ງມື້ນັ້ນ ບໍ່ຮູ້ເລີຍ. ໂອ້ ບໍ່ບອກ ບໍ່ບອກແທ້ອ້າຍ. ຊ່ຳໄປຫາໝໍໃກ້ໆນຳມື້ນີ້ ແທ້ອ້າຍຈ່າຍໃຫ້ກໍໄດ້ ຊ່ຳສີ່ຫ້າແສນຫັ້ນນະ. ດີກວ່າຊິປະໃຫ້ພໍ່ຕົວເອງເປັນແບບນີ້ເນາະ. ຖ້າມັນຫຼາຍອາດຈະເກີນກຳລັງເຮົາ ອາດຈະບໍ່ໄຫວ ເລັກໆນ້ອຍໆໄດ້ຢູ່ສ່ຳນັ້ນ ພີ່ນ້ອງເອີຍ. ໂອ້ຍ ຕົນເດ້ ພີ່ນ້ອງເອີຍ ໂພດແຫຼະນະ. ບ່າວເຈັບນີ້ກໍບໍ່ຈ່າຍໃຫ້ພໍ່ຜູ້ສາວພາໄປຫາໝໍສີ່ຫ້າແສນໜຶ່ງ ຄວາມຕັ້ງຊົງຂຶ້ນຊື່ໆ. ບໍ່ ນ້ອງບອກແລ້ວ ຖ້າເງິນບໍ່ມີ ແຕ່ວ່າຍານພາຫະນະເຮົາມີ ເຮົາພ້ອມທີ່ຈະໄປສົ່ງນ້ອງເພິ່ນ. ເຂົ້າໃຈ ໄປສົ່ງ ແຕ່ນ້ອງເພິ່ນບໍ່ມີເງິນຈ່າຍຄ່າໝໍນະ ດຽວນີ້ນະ. ຄືເກົ່າແຫຼະ. ນັ້ນແລ້ວ ເຮົາກໍແບບວ່າ ເຮົາກໍຫາເງິນແບບເຕີມນ້ຳມັນ ແລ້ວກໍມີລົດຫັ້ນນະ. ປະມານນັ້ນ. ຢາກຊ່ອຍເນາະ ແຕ່ບໍ່ມີຄືກັນ. ຢາກຊ່ອຍຄືກັນນະ. ຢາກຊ່ອຍແຕ່ບໍ່ມີຄືກັນ. ກຳນຳຄໍນະ ໄປຂາຍເສັ້ນໃຫຍ່ໜຶ່ງຫັ້ນ. ຊ່ອຍເງິນ. ປະ ຂຶ້ນໄປຢ້ຽມເພິ່ນປະ. ເປັນແນວໃດພີ່ນ້ອງ? ໂອ້ ເນາະ ເຫັນກັນຕັ້ງແຕ່ບ່າວຕຽງມານີ້ ເຮືອນຫຼັງນີ້ແຫຼະ. ພີ່ນ້ອງເອີຍ ບ່າວຕຽງຕຳສິ້ນຕຳເສັ້ນນຳມື້ນີ້ແຫຼະ. ໂອ້ຍ ຕັ້ງແຕ່ນີ້ຈົນເຮັດເຮືອນໃໝ່ນີ້ບໍ່ໄດ້ມາເລີຍ. ເນາະ ໂອ້ຍ ພີ່ນ້ອງເອີຍ ນອນຈັ່ງຊີ້ເລີຍ. ສະບາຍດີເດີເດີ ສະບາຍດີແມ່. ສະບາຍດີພໍ່. ເວົ້າບໍ່ໄດ້ນຳເລີຍບໍ? ເວົ້າບໍ່ໄດ້ບໍ? ຫຍັບໄປອີກກໍໄດ້ລະ ພີ່ນ້ອງເອີຍ. ເປັນແນວໃດ ເມື່ອຍບໍ? ປາກບໍ່ເປັນ ປາກບໍ່ເປັນເລີຍ. ໂອ້ຍ ພີ່ນ້ອງເອີຍເນາະ. ອັນ ລາວເລີ່ມເປັນໜັກນີ້ຈັກເດືອນແລ້ວລະ? 2 ເດືອນແລ້ວ. 2 ເດືອນ ຊິເວົ້າບໍ່ໄດ້ນະ? ແມ່ນ. ແຕ່ກ່ອນລາວເວົ້າໄດ້ຢູ່ບໍ່? ໄດ້. ໂອ້ຍ ພີ່ນ້ອງເອີຍ ອີ່ຕົນເດ້ ບໍ່ໄດ້ເຈີກັນແຕ່ເຫິງ ກໍບໍ່ບອກກັນແດ່ ເຈີກັນຢູ່ມື້ນັ້ນກະ ເຮົາບໍ່ຈັກເດ້ ບໍ່ຈັກວ່າລາວເປັນ ລາວປ່ວຍນະ. ພີ່ນ້ອງເອີຍເນາະ ລາວກິນເຂົ້າກິນນ້ຳກໍກິນໄດ້ບໍ່? ຈື່ເຮົາຢູ່ບໍ່? ຈື່ເຮົາຢູ່ບໍ່? ເຄີຍມາ. ໂອ້ ບໍ່ໄດ້ ລາວກິນໄດ້ບໍ່? ລາວກິນຫຍັງກໍໄດ້ບໍ່? ໄດ້. ອ່ະ ແກະໝາກກ້ຽງໃຫ້ລາວກິນເບິ່ງດູ ແກະໝາກກ້ຽງໃຫ້ລາວກິນ. ຮະ ຫູກໍດັບພ້ອມ ບໍ່ໄດ້ຍິນເລີຍ. ໂອ້ຍ ຕົນເດ້ ບໍ່ເຄີຍໄປຫາໝໍຈັກເທື່ອແມ່ນບໍ່? ເທື່ອໜຶ່ງກໍບໍ່ມີເງິນເລີຍເມືອ. ມານັ່ງພີ້ແຫຼະ ເຈົ້ານະມານັ່ງໃກ້ຜົວເຈົ້າ. ເຄີຍໄປຫາເທື່ອໜຶ່ງ. ໄປແພດເທື່ອໜຶ່ງ ໄປໂຮງໝໍ. ຢູ່ໃສ? ຢູ່ທ່າແຕງ ແຕ່ບໍ່ມີເງິນ ແລ້ວກໍກັບຄືນ. ເພິ່ນວ່າແນວໃດ? ເພິ່ນວ່າເປັນຫຍັງໄປຕອນນັ້ນ? ຕ້ອງສົ່ງ ເຂົາວ່າຕ້ອງສົ່ງຂຶ້ນ. ຕອນນັ້ນໄດ້ຍ່າງໄດ້ບໍ່? ໄດ້. ໂອ້ ໄດ້ກໍບໍ່ເປັນ ບໍ່ໄດ້ບໍ່ເປັນໄດ້. ໂອ້ ຍໍຂຶ້ນກໍບໍ່ໄດ້. ມັນກໍເລີ່ມເປັນນັ້ນແຫຼະຕອນນັ້ນເນາະ. ນີ້ເບິ່ງນີ້ ອັນ ມີແຕ່ແນວນີ້ເດີ. ໄປຂ້າງໜຶ່ງແລ້ວ ຊີກຂວານະ ເສັ້ນປະສາດຊີກຂວານີ້ໄປແລ້ວ. ແກະໃຫ້ລາວກິນ. ເປີດນ້ອງດູ ກິນພໍ່ເຖົ້າ. ກິນໄດ້ຢູ່. ແຊບບໍ່? ແຊບຢູ່ບໍ່? ບໍ່ໄດ້ຍິນຫຍັງເລີຍເດ້ພີ່ນ້ອງເນາະ. ລາວອາຍຸຈັກປີເກາະ? 74. ຮະ? 74 ປີ. 74 ແມ່ນ ປ້າ ແມ່ນບໍ່ ຮອດບໍ່? ຮະ? ບໍ່ຮອດດອກ ປະມານ 60 ນີ້ເຕັມທີ່. 73 74 ປະມານ 74. ໂດຍ. ໂອ້ ເຈົ້າຈັກປີ? 50. ອໍ ສະແດງວ່າລາວໄດ້ເມຍນ້ອຍເດ້. ເມຍນ້ອຍ ອັນເຂົາເອົາ ເຂົາເອົາ ບໍ່ແມ່ນຂ້ອຍລົມ ລົມ. ເຂົາເອົາ ບໍ່ແມ່ນເຈົ້າເອົາ ແມ່ນບໍ່? ໂອ້ ບໍ່ແມ່ນດອກອັນນີ້ນະ. ບໍ່ໄດ້ລົມກັນ ແລ້ວກໍລົມກັນ ເຂົາເອົາໃຫ້ນະ. ຮະ ໃຜເອົາໃຫ້? ແຕ່ງໃຫ້ນະ ແຕ່ງບ້ານນີ້ ອ້າຍເພິ່ນເອົາໃຫ້. ອ້າຍເພິ່ນສ້າງ. ເວົ້າແບບໃດ? ອັນດາ ອ້າຍບໍ່ເຂົ້າໃຈ ແບບໃດເກາະ? ອ້າຍເພິ່ນຫາໃຫ້ ໃຫ້ພໍ່ເພິ່ນ. ອໍ ອ້າຍເຈົ້ານະ ອ້າຍເຈົ້ານະຮູ້ຈັກກັບລາວ. ຕາຍ ແມ່ເກົ່າເພິ່ນຕາຍ ມາເອົາແມ່ໃໝ່ຂ້ອຍ. ລາວເຄີຍມີເມຍມາກ່ອນ. ແມ່ນ. ແມ່. ແຕ່ເຈົ້ານະເປັນຜູ້ສາວບໍ? ແມ່ນ. ອໍ ໂອ້ ລາວຄືໂຊກດີແທ້ພໍ່ເຖົ້າ ໄດ້ທັງເມຍນ້ອຍ ໄດ້ທັງຜູ້ສາວພ້ອມ. 15 ປີກໍລື່ນກັນ. ແມ່ນແທ້. 15 ຮະ? 15 ປີລື່ນກັນ. ບໍ່ແມ່ນແລ້ວຊະ. ແມ່ເທົ່າໃດກໍ? ລາວ 50 ຮະ ແມ່ ຫັ້ນ 50 ປາຍເທົ່ານັ້ນ. ຖ້າລາວ 70 ປາຍ ລາວຕ້ອງລື່ນເຈົ້າ 20 ປາຍປີ ບໍ່ແມ່ນ 15 ບໍ່ແມ່ນແລ້ວ ເລີ່ມບໍ່ແມ່ນແລ້ວ. ຖ້າວ່າລື່ນກັນ 15 ປີນີ້ ລາວຕ້ອງ 65 ແມ່ນບໍ່? ສະແດງວ່າລາວ 65 ປີ. ປະມານ 65 ປີ. ເອົ້າ ຖ້າລາວລື່ນເຈົ້າ 15 ປີບໍ? ແມ່ນບໍ່? ຖ້າລາວລື່ນເຈົ້າ 15 ປີນະ ລາວຕ້ອງ 65 ເຈົ້າ 50 ເດ້. ຖ້າລາວ 74 ນີ້ ລາວຕ້ອງລື່ນເຈົ້າ 24 ປີ. 50 ປາຍ 50 ປາຍ. 54 ບໍ? ຖ້າເຈົ້າ 54 ລາວ 74 ລາວຕ້ອງລື່ນເຈົ້າ 20 ປີ. ໂສສັກຫຍັງກັບອາຍຸລາວ ລາວວຸ່ນວາຍກັບອາຍຸລາວ. ເອີຍ ຢາກຮູ້ຊື່ດອກ. ແຊບບໍ່? ອາຫານແຊບເດ້ນະ ລາວກິນຢູ່. ຍິ້ມດູ ຍິ້ມ. ຫາ ຍິ້ມຫົວແປ້ນ ປາກແປ້ນ. ລາວກິນລາວມີຄວາມສຸກເດ້ ພີ່ນ້ອງເອີຍເນາະ. ຍິ້ມເປີຍໆຢູ່. ດາຈະຍິ້ມ. ຫຼານລູກກໍຍິ້ມເບິ່ງດູຫາລູກ. ດາ ຍິ້ມເກັ່ງຢູ່ແລ້ວນ້ອງດາ. ຮະ? ກິນເຂົ້າກິນນ້ຳນີ້ ໄດ້ກິນເບິດ ກິນໄດ້ເບິດທຸກຢ່າງບໍ່? ອໍ ບໍ່ໜ້າຈະ. ມີແຕ່ເຂົ້າ ເຂົ້າເຮົາຫຸງ ບໍ່ແມ່ນເຮົາໜຶ້ງ. ຫຸງເອົາຈຶ່ງກິນ ເອົາຊີ້ນປີ້ງກໍກິນ ຊີ້ນໝູ ຊີ້ນໝູ. ກິນເຂົ້າຫຸງເນາະ. ເຂົາບໍ່ມີເງິນ ມີແຕ່ເຂົ້າ. ປ້ອນເຂົ້າ ບໍ່ມີຂອງກິນນຳ ເພິ່ນບໍ່ອ້າປາກ. ບໍ່ມີຂອງກິນນະບໍ່ອ້າປາກ. ມັນກໍປົກກະຕິແຫຼະ ໃຜກໍຄືກັນ. ວ່າຊິເວົ້າຫຍັງກໍບໍ່ເປັນເນາະ. ໃຊ້ແບບພາສາໃບ້ເອົານະ. ຂ້ອຍບໍ່ຢາກນະ ຂ້ອຍບໍ່ອ້າປາກ ມັນກໍບໍ່ກິນ. ຖ້າມີແນວກິນແຊບແຫຼະກິນ. ອໍ ຄັກໆ. ລາວຮູ້ເດ້ ຮູ້ລົດຊາດ. ລາວຍັງຮູ້ລົດຊາດ. ລາວຮູ້ວ່າແບບນີ້ບໍ່ແຊບແນ່ນອນ ລາວບໍ່ກິນ. ຖ້າໄປຄົວຄືຊິເຊົາເນາະ. ອັນນີ້ລາວຮູ້ເດ້. ເຮົາບໍ່ເອົາ ເຮົາບໍ່ມີເງິນ ອັນບໍ່ຊື້ ມີແຕ່ຫຸງເອົາເຂົ້າ ອັນປ້ອນໃສ່ປາກ ເພິ່ນບໍ່ກິນກໍເຊົາເລີຍ. ມີແຕ່ເອົານ້ຳໃຫ້ກິນ. ໄປເວລາລາວຖ່າຍລາວຫຍັງເດ້ ຂໍອະນຸຍາດ? ຖ່າຍຢູ່ນີ້ເລີຍ. ອໍ ບໍ່ໄດ້ໃສ່ແພມເພີດແພມຫຍັງບໍ່? ບໍ່ ບໍ່ໄດ້ຊື້ ບໍ່ມີເງິນຊື້. ໂອ້ ບໍ່ມີເງິນຊື້ແພມເພີດພ້ອມ. ມີແຕ່ປົດ ແລ້ວເຮັດໃຫ້ເຊັດເອົາ. ໂດຍ. ເອົາສົ່ງໄປຊັກເອົາ. ໂດຍ. ໃຜເປັນຄົນຊັກ? ມີແຕ່ແມ່ຊັກ. ເອົາ ລູກບໍ່ຊັກບໍ່? ເຈົ້າບໍ່ໄດ້ຊັກບໍ່ດາ? ຮະ? ບໍ່. ມັນເປັນຫຍັງ? ບໍ່ໄດ້ເປັນຫຍັງ. ເອົາ ລູກກໍຕ້ອງດູແລພໍ່ເດ້. ຍາມນີ້ໄດ້ສຸດແລ້ວນີ້ ໄດ້ບຸນເດ້ ໄດ້ບຸນຫຼາຍເດ້. ເຮັດກັບພໍ່ກັບແມ່ນະ ເວລາເຈົ້າມີລູກ ລູກກໍຊິດູແລເຈົ້າແບບນີ້ເດີ. ອ້າຍຊິບອກ ເຈົ້າດູແລພໍ່ດີຊ່ຳໃດກະ ເວລາເຈົ້າມີລູກມາ ເຈົ້າເຖົ້າມານີ້ ລູກກໍຊິດູແລເຈົ້າດີ. ຕ້ອງເບິ່ງເດີ ຢ່າຖິ້ມເພິ່ນໄດ໋ນີ້ ຜູ້ມີພະຄຸນສຸດເດີນີ້ນະ. ເຈົ້າຊິໄປດູແລຄົນອື່ນຄັກປານໃດ ກໍຖ້າປ່ອຍພໍ່ແມ່ຖິ້ມໄປຕາມລຳພັງນີ້ແມ່ນຈົບໂລດ. ນ້ອງດາເຮັດແຕ່ແນວກິນແນວຢາກຕໍ່ບໍ່? ແຕ່ເຈົ້າເຮັດສ່ວນໃດເຈົ້າ? ແນວກິນບໍ່? ເຮັດກັບເຂົ້າບໍ່? ໜຶ້ງເຂົ້າ. ເຮັດແນວກິນເປັນບໍ່? ພໍເປັນຢູ່. ພໍເປັນ. ໂດຍ. ເປັນສາວແລ້ວໄດ໋ ຍັງວ່າໃຊ້ຄຳວ່າພໍເປັນຢູ່. ຈັກປີແລ້ວປີນີ້? 19 ປີ. ແນ່ 19 ແລ້ວ. ມັນຕ້ອງເປັນໂລດ ມັນບໍ່ໃຊ້ຄຳວ່າພໍເປັນແລ້ວ. ພໍເປັນນີ້ມັນລຸ້ນນ້ອງຈັນທະນານ້ອຍໆ. ລະດັບນີ້ມັນຊິເອົາຜົວແລ້ວກໍຕ້ອງເປັນເບິດນັ້ນຕົວະ. ບໍ່ມີໃຜເອົາຫັ້ນຕິ? ບໍ່ມີໃຜເອົາ. ອວຍມັນຈະໜີບເລີຍ. ເດ້ ສອງຄົນນີ້ເລືອກໃຜ? ເຂົາບໍ່ໄດ້ເລືອກເຮົາ. ເຂົາບໍ່ໄດ້ເລືອກເຮົາ. ອ້າວ ນີ້ໃຜຫຼໍ່ ໃຜຫຼໍ່? ບໍ່ເຈັບກັບບໍ່ມີ? ຫຼໍ່ເບິດສອງ. ຫຼໍ່ເບິດສອງຫັ້ນເດ້. ອໍ ວ່າແຕ່ເຂົາເອົານີ້ເອົາບໍ່ດາ? ເອົາ ຖ້າເຂົາເອົາ. ນີ້ຢາ ເຈັບ. ຫົວໃຈນະ ຫົວໃຈ. ນີ້ມັນເປັນນຳເຈົ້ານີ້ຊັ້ນນະ. ເຈົ້າປອດເອງອັນນີ້ນະ. ນີ້ ພັນລະຍາຊິລະ. ເຂົາເປີດໃຈແລ້ວ ເອົານີ້. ຈຳ ສູ້ໆ. ຍັງຕ້ອງການຄົນດູແລຢູ່ເນາະ. ໂດຍ. ຕ້ອງການຄົນມາຫາເງິນໃຊ້ໜີ້ ເຮັດເຮືອນເຮັດຊານໃຫ້. ເຮົາເວົ້າອີ່ຫຼີນະ. ອ່ານມັນຈ້າ. ເຮີ້ຍ ພີ່ນ້ອງເອີຍ ໃສ່ຕາກໍຮູ້ແລ້ວ. ເອົາມາອີກ ພໍແລ້ວ ໃສ່ສາຍຕາມາ. ຄືວ່າອ້າຍເຫັນໃນເຟສໃນຫຍັງນ້ອງ ກໍຄືວ່າເຫັນປ່ວຍອອດໆແອດຢູ່ບໍ່ ນ້ອງກະ ຄືວ່າເປັນດຸແທ້ ເປັນຫຍັງ? ເຈັບຫົວ. ເຈັບແຕ່ຫົວຢ່າງດຽວຫະ? ແມ່ນ ເລືອດຂາວຂຶ້ນ. ເມັດເລືອດຂາວຂຶ້ນ? ແມ່ນ. ອ້າຍຖາມໃນຕອນນີ້ ເຈົ້າຍັງສູບກະບັ້ງຢູ່ບໍ່? ຍັງ. ແນ່ ເລີກໄດ້ບໍ່? ໄດ້. ຖ້າເລີກໄດ້ເຈົ້າຊິເຊົາ. ໂດຍ. ເດີ ມັນຊິດີຕໍ່ສຸຂະພາບເຈົ້າພ້ອມ. ມັນເຮັດໃຫ້ຂຶ້ນສະໝອງຈັກໜ້ອຍ ເຈົ້າຊິເປັນຄືພໍ່ເຈົ້າໄດ໋. ບຳລຸງ ບຳລຸງຄືເກົ່າ. ບຳລຸງກະຢ່າ ຄືໂຕນັ້ນນະມັນບໍ່ດີ ເຂົ້າໃຈບໍ່? ມັນເປັນຢາແລ້ວມັນຄວັນເຂົ້າປອດ ຕໍ່ໄປແລ້ວມັນຊິເປັນປອດພ້ອມ ແລ້ວມັນຊິຂຶ້ນສະໝອງ ເຈົ້າເຫັນບໍ່? ເຈັບຫົວນີ້ ຕອນນີ້ເຈັບຫົວ ພໍ່ກໍຈະມາຈາກຄວາມດັນນັ້ນ ກໍມັນບໍ່ເປັນທັນທີ ແຕ່ຫຼາຍປີພຸ້ນມັນເປັນ. ອັນນີ້ໝໍເພິ່ນແນະນຳເລີຍນະ. ຄົນອື່ນຢາກສູບກໍຢ່າເຂົາ ແຕ່ວ່າເຮົານີ້ ເຮົາດູແລສຸຂະພາບເຮົານະ. ບໍ່ສະບາຍນະ. ແມ່ນ. ເລີກໄດ້ ໄດ້ຜົວນີ້. ຖ້າເລີກໄດ້ນີ້ໄດ້ຜົວໂລດ ເຊື່ອອ້າຍບໍ່? ຖ້າບໍ່ໄດ້ອ້າຍຊິຫາໃຫ້. ຖ້າເຈົ້າເລີກກະບັ້ງໄດ້ກ່ອນ ເຈົ້າຖິ້ມກະບັ້ງເຈົ້າກ່ອນ. ອັນນີ້ລາງເທື່ອຜົວຄົນບ້ານອື່ນເຂົາບໍ່ສູບມາແລ້ວເປົ່າ ໃຜຊິເອົາໂຕ ແມ່ນບໍ່ລະ? ມັນເໝັນກວກຢາເນາະ. ເຈົ້າເລີກຖິ້ມກະບັ້ງນີ້ໄດ້ໂລດຜົວດາ ເຊື່ອອ້າຍ. ເອົາ ເວົ້າແທ້. ຄືວ່າແລ້ວ ຜູ້ບ່າວກໍສູບກະບັ້ງຄືກັນ. ໄປກັນໄດ້ຢູ່ ສູບນຳກັນເດ້. ບໍ່ເຫຼືອ. ດາ ບໍ່ເຈັບສູບບໍ່? ສູບ. ຄວາມຈິງເປັນສິ່ງບໍ່ຕາຍ. ບໍ່ເປັນຫຍັງ ເພາະວ່າອ້າຍຮູ້ວ່າຊົນເຜົ່າ ສຳລັບຊົນເຜົ່ານີ້ເພິ່ນກໍສູບກັນເປັນປະເພນີແມ່ນບໍ່? ແຕ່ວ່າຜູ້ໃດເລີກໄດ້ກໍເລີກ. ຜູ້ໃດຢາກສູບກໍສູບ. ຢາກສູບກໍສູບ. ເຮົາເລີກແລ້ວເຮົາກໍເລີກ ບໍ່ເປັນຫຍັງ. ພວກເຮົານັ້ນສອງຄົນບໍ່ສູບ. ນັ້ນແຫຼະ. ລູກຊາຍກໍຜູ້ໜຶ່ງ ລູກສາວກໍຜູ້ໜຶ່ງ. ພາກັນໜີແຕ່ຜູ້ບໍ່ໄດ້ສູບເນາະ. ຢູ່ນຳກັນບໍ່ໄດ້. ເຫັນບໍ່ ເຫັນບໍ່ ເພິ່ນບໍ່ໄດ້ຢູ່ນະ ເພິ່ນເໝັນຂີ້ກອກຢາ. ເປັນມາວຽງ. ເອົາ ໄປ ໃສ່ມີແຕ່ໃນນັ້ນແລ້ວເດີ. ໂດຍ. ເຊື່ອອ້າຍເດີ. ໂດຍ. ຖິ້ມກະບັ້ງຢາແມ່ນໄດ້ຜົວໂລດ. ຖ້າບໍ່ເຈັບບໍ່ເອົາ ອ້າຍຊິຫາຄົນໃໝ່ໃຫ້. ນີ້ ນ້ອງເມກກໍຍັງໂສດຄືກັນ. ຖ້າບໍ່ເຈັບບໍ່ເອົານະ. ຖ້າບໍ່ເຈັບຊິເອົາກໍບອກລາວກ່ອນ. ຕ້ອງບໍ່ສູບກະບັ້ງວ່າຊີ້. ເລີກເບິດສອງ. ຕ້ອງເລີກເບິດສອງ. ແຕ່ບໍ່ຊັ້ນຂ້ອຍ ດາ ຂ້ອຍເໝັນປາກເຈົ້າເດີ ຂ້ອຍໃກ້ບໍ່ໄດ້ວ່າຊີ້. ເອົ້າ ພີ່ນ້ອງເອີຍ ກໍເວົ້າຫຍອກເວົ້ານົງຫົວມ່ວນເພິ່ນ. ໄປ ມີແຕ່ວ່າອ້າຍຊິໄປກັບກ່ອນ ມັນຄ່ຳແລ້ວເດີ. ໂດຍ. ອ້າຍກໍມາຢ້ຽມມາຢາມ ກໍບໍ່ໄດ້ມີຫຍັງມາຊ່ອຍພີ່ນ້ອງ ມີແຕ່ເອົາເງິນ 200,000 ນີ້ແຫຼະຊ່ອຍນ້ອງ. ໂດຍ ຂອບໃຈເດີ. ໂດຍ ແລ້ວກໍໄປຊື້ ອ້າຍບໍ່ໄດ້ຊື້ແນວກິນມາຝາກ ກໍໄປຊື້ແນວມາສູ່ພໍ່ກິນເດີ. ໂດຍ. ເປັນພວກອີ່ຫຍັງ ໝູໄກ່ມີບໍ່ ໃນບ້ານເພິ່ນຂາຍມີບໍ່? ມີ. ໄປຊື້ມາສູ່ເພິ່ນກິນແດ່ ອ້າຍກໍບໍ່ໄດ້ຊື້ແນວກິນມາຝາກຊ້ຳ ພີ່ນ້ອງເອີຍເນາະ. ຂອບໃຈ. ໂດຍ ໂດຍ ເອົາ ເຊົາໄວໆເດີ. ໂອ້ ຈັກຊິເຮັດແນວໃດລະພີ່ນ້ອງເອີຍ ບໍ່ຕຽງກໍເປັນແນວນີ້ເນາະ. ໂອ້ ເສັ້ນເລືອດສະໝອງແຕກຍາກ ບໍ່ຕຽງເຄີຍປົວມາຫຼາຍຄົນ. ກໍຢູ່ໄດ້ຢູ່ແບບນີ້ແຫຼະ ແຕ່ວ່າມັນແບບໃຫ້ເຊົາລຸກມາຍ່າງຄືເກົ່າ ມັນຍາກນະ ຄ່ອນຂ້າງຍາກ. ເຮົາບໍ່ມີເງິນ ຄັນມີເງິນໄປໂຮງໝໍ ຄັນມີເງິນແຕ່ຕົ້ນ ໄປ ເພາະວ່າ ແມ່ນ ລຸກໄດ້ ກໍຊິພໍໄດ້ ໃຊ້ຄຳວ່າພໍໄດ້ ແຕ່ວ່າມັນຕ້ອງໃຊ້ເງິນຫຼາຍ ແລະໃຊ້ໄລຍະຍາວພ້ອມ. ແມ່ນ ເຮົາບໍ່ມີເງິນ. ເຮົາເຄີຍປົວມາເດັກນ້ອຍ ເດັກນ້ອຍປະມານ 10 ປີນີ້ແຫຼະ ສ່ຳນ້ອງຈັນທະນານີ້ແຫຼະ ແຕ່ ໂອ້ ເບິດເງິນເປັນຫຼາຍ ຫຼາຍ ສີ່ຫ້າສິບ 60 ລ້ານ. ກະພໍຍ່າງ ພໍຍ່າງໄດ້ຢູ່ ແຕ່ເຮົາກໍຕ້ອງໃຊ້ເງິນຫຼາຍຫັ້ນແຫຼະ. ນີ້ 50 ປາຍລ້ານ ຄ່າເຮືອນ ບໍ່ແລະຈັກເທື່ອ. ກໍເລີຍຢືມເງິນມາໃຊ້ບໍ່? ອໍ ຢືມເງິນຂອງເຂົາ. ເຂົາກໍ ໄປຊິໄປຢືມອີກ ເຂົາຊິບໍ່ໃຫ້ແລ້ວເນາະ ຊິໄປຢືມມາປົວເພິ່ນນີ້ນະ. ໃຜຊິໃຊ້? ນ້ອງດາເດ້ ເອົາຜົວດາ ພໍໄດ້ເງິນຄ່າດອງມາກໍພໍໄດ້ ຄັບ. ຖ້າເບິ່ງວ່າໃຜຊິເອົາ. ອໍ ສົມມຸດວ່ານ້ອງຊິເອົາຜົວນີ້ ສົມມຸດວ່າມີຄົນຢາກມາເອົາ ຊິເອີ້ນຄ່າດອງຈັກລ້ານ? ຢູ່ນຳກັນເບິດເລີຍນີ້ ຄ່າດອງຈັກລ້ານ ແມ່? ຕາມຮີດຕາມຄອງ. ຮີດຄອງບ້ານເຈົ້ານະ ເຂົາແຕ່ງກັນຈັກລ້ານ? 70 ລ້ານ. 70 ລ້ານ. 110,000 ບາດ. ໄດ້ເບິດ. ຢ່າໄປໃສ ຟ້າວ ຢ່າຟ້າວ ຜູ້ບ່າວຊິໜີ 70 ລ້ານຊິໄປໄດ້ດາ ວ່າບໍ່ລອດແລ້ວແນວນີ້. ແຊມບໍ່ໂຕນເນາະ. ບ້ານ ອັນນັ້ນບ້ານກໍນອນເອົາຄົນໜຶ່ງນີ້ ອັນ 100 ລ້ານ. 100 ລ້ານ ບໍ່ ຊົນເຜົ່າຕໍ່ຊົນເຜົ່າ. ມັນບໍ່ໄດ້ເບິດເທົ່ານັ້ນເດ້. ເງິນນີ້ 70 ລ້ານ 100 ລ້ານ ຕ່າງຫາກອີກເດ້. ອັນນັ້ນຕົວຢ່າງວ່າມີເງິນ 70 ລ້ານນີ້ ໄດ້ເລີຍ ໄດ້ເມຍເລີຍ. ບໍ່ເບິດນີ້ ມັນຈັ່ງມີງົວມີຄວາຍອີກແມ່ນບໍ່? ຄົນທາງປາກຊ່ອງມັນ ມີບໍ່? ມີ. ມີຫຍັງອີກອະ? ມີ ມີຄວາຍໂຕໜຶ່ງກໍພໍ. ຄວາຍໂຕໜຶ່ງກໍພໍ. ໂດຍ. ຄວາຍນ້ອຍໄດ້ບໍ່? ເອົາໂຕນ້ອຍໆ ໃຫ້ມັນຫາກໍອອກມາໄດ້ສອງສາມມື້ໄດ້ບໍ່? ເອົາ ມັນກໍຄວາຍຄືກັນເນາະ. ຕັ້ງຊ່ຳໄດ້ແຫຼະ ມັນບໍ່ຄືບໍ່? ເອົາ ຍົກຕົວຢ່າງເດ້ ຜູ້ບ່າວບໍ່ມີນະ ຂ້ອຍຢາກໄດ້ເດ້ ໄດ້ບໍ່ໂຕນ້ອຍໆ? ໂອ້ຍ ນ້ອງເອີຍ ຄວາຍໂຕໜຶ່ງເນາະ. ແລ້ວມີຫຍັງອີກ? ໝູ. ເອົາງົວນີ້ຂ້າມໄປເລີຍ ບໍ່ມີແມ່ນບໍ່? ເອົາໝູ ເອົາງົວ. ຄັນວ່າຢາກ ເອົາງົວໄດ້ບໍ່? ແທນໄດ້ບໍ່? ໄດ້. ສົມມຸດວ່າງົວນີ້ໂຕໜຶ່ງກໍໄດ້ບໍ່? ໄດ້. ຄຳມີບໍ່? ເງິນຄຳ ມີ. ເທົ່າໃດ ຄຳເທົ່າໃດ? ຕາມຮີດຂອງບ້ານ. ອໍ ຄຳນີ້ມີກໍໄດ້ ບໍ່ມີກໍໄດ້ເນາະ. ຈະເວົ້າຫຼາຍໃດ໋ ຄຳກໍເປັນຄົນລອດຕາຍມາກໍຄອບຄຳນີ້ ເຫັນບໍ່? ເຂົ້າໄປຫາຄຳຢູ່ຖ້ຳນັ້ນນະ ອ້າຍໄປຊ່ອຍມັນ ຕິດຖ້ຳ ບາດນີ້ອອກບໍ່ໄດ້. ຄອບນີ້ຢາກໄດ້ຄຳໄປແຕ່ງເມຍເດ້ ໄປຫາໂລດ ມີແຕ່ຜູ້ບ່າວໄດ້ຫັ້ນໃດ໋. ຍັງສອງຄົນ. ອ້າຍກໍເລີຍລົງມາກ່ອນ ມີວຽກຢູ່ພີ້ນະ ຍັງເຫຼືອສອງຄົນ ມີແຕ່ຜູ້ບ່າວ. ອ້າຍວ່າ ໂອ້ ອ້າຍຄິດເອງດອກ ບໍ່ແມ່ນເພິ່ນເວົ້ານະ ອ້າຍຄິດເອງວ່າຄົງຈະໄປຫາເອົາຄຳມາ ຢາກໄດ້ເມຍນະ ໄປແຕ່ງເມຍ. ເອົ້າ ເມຍຢ້ານຜູ້ສາວເອີ້ນ ຢາກໄດ້ຄຳບາດໜຶ່ງສອງບາດ ບໍ່ມີ ມັນເຂົ້າໄປຫາເອົາຄຳ. ນີ້ແຫຼະ ເອີ້ນຫຼາຍເດ້ນີ້ ຜູ້ບ່າວໄປຫາເອົາຄຳ ມັນຕິດຖ້ຳຍອດ. ເອົາປະມານຊ່ຳນີ້ເນາະ. ໂດຍ ໂອ້ ກໍບໍ່ປານໃດຊັ້ນນະ ງົວໂຕໜຶ່ງ ເງິນ 70 ລ້ານ. ສົມມຸດເພິ່ນຕໍ່ 50 ໄດ້ບໍ່? ໄດ້. ມັນໄດ້ພ້ອມເວ້ຍ ໄດ້ພ້ອມ ໄດ້ພ້ອມ. ເງິນ 50 ລ້ານ ສົມມຸດຕົວຢ່າງ ງົວໂຕໜຶ່ງ ແລ້ວກໍຄຳເດ້ຊະ ຕ້ອງມີບໍ່ ຫຼືບໍ່ມີ? ບໍ່ມີກໍໄດ້ບໍ່? ມີບາດໜຶ່ງ. ມີບາດໜຶ່ງນີ້ ໂຕນັ້ນໄດ້ຈຸກ ຊິໄດ້ເຂົ້າຖ້ຳອີກ ເຈັບ. ບາດໜຶ່ງນ້ອຍໆ ຊິໄດ້ເຂົ້າຖ້ຳອີກ. 50 ລ້ານ ບາດໜຶ່ງກະ ພໍດີ 100 ລ້ານເລີຍ ທັງກັບຄ່າດອງທັງເງິນ ງົວເງີບໍ່ກ່ຽວ. ແຕ່ວ່າ 100 ກວ່າລ້ານນະ ຈັ່ງໄດ້ເມຍ. ເຮັດຢູ່ບ້ານ ຄຳມັນບໍ່ໄລ່ ມີແຕ່ໄລ່ຄ່ານ້ຳນົມເລີຍ ຄຳ. ອໍ ບໍ່ແມ່ນຄ່າດອງ. ຄ່ານ້ຳຫຍັງກະຢ່າ ເຮົາຕ້ອງຫາໃໝ່ຄືເກົ່າ ແມ່ນບໍ່ລະ? ຍົກຕົວຢ່າງ ບໍ່ເຈັບເອົານີ້ກະ ເອົານ້ອງດານີ້ກະ ຢາກຄ່າຫຍັງກະຢ່າ ບໍ່ເຈັບຕ້ອງຫາມາໃຫ້. ເຂົາໄລ່ຄ່າດອງ ເຂົາໄລ່. ຄຳບາດໜຶ່ງ ເຂົາບໍ່ໄລ່ຄ່າດອງ ຄ່ານ້ຳນົມ. ງົວຕົວນີ້ ຄວາຍ ງົວ ໂອເຄຊັ້ນ ແຕ່ຕ້ອງຖິ້ມກະບັ້ງກ່ອນເດີ. ໂດຍ. ຍັງຢາກໄດ້ຜົວຕ້ອງຖິ້ມກະບັ້ງກ່ອນ. ບໍ່ໄດ້ຜົວເດ້. ຄືອ້າຍມາຖ່າຍນີ້ຍັງສູບກະບັ້ງກຸ້ມໆຢູ່ ຜູ້ບ່າວຈະເຫັນກັນ ຊິມາຈີບກໍ ໂອ້ຍ ຜູ້ສາວງາມຈົບເຈືອຢູ່ ສູບກະບັ້ງ. ເຂົາຢາກຖ່າຍຕະກີ້ແນວໃດ ຢາກສູບກອກ ຢາກຖ່າຍ. ຫຼາຍຄົນເວົ້ານີ້ ນ້ອງດາງາມຢູ່. ແຕ່ ແຕ່ວ່າເສຍແຕ່ສູບກອກ. ເຂົາວ່າຖ້າຊິເອົາເປັນເມຍກໍຢາກຫອມແກ້ມ ກໍຢ້ານເໝັນຢາເຂົາວ່າ. ນີ້ເວົ້າຫຍອກເດີພີ່ນ້ອງ ເວົ້າຫຍອກນ້ອງເພິ່ນຊີ້ເດີ. ອ້າຍເວົ້າຫຍອກຊື່ເດີ. ໂດຍ ບໍ່ເປັນ ຫຍັງ ພີ່ນ້ອງເອີຍ ໄປຊັ້ນ ດຽວກັບກ່ອນເດີ ມັນຄ່ຳແລ້ວເດີ. ບໍ່ເປັນຫຍັງ ດຽວມື້ໜ້າຊິມາຢ້ຽມໃໝ່. ໂອ້ຍ ຕົນເດ້ພີ່ນ້ອງ ເຊົາໄວໆເດີ. ໂດຍ. ໂອ້ຍ ພີ່ນ້ອງເອີຍ ຕຸພໍ່ເພິ່ນ. ໄປຊະ ເຮົາກັບກ່ອນເດີແມ່ເດີ. ບໍ່ ເຮັດບໍ່ໄດ້ ໄປບໍ່ໄດ້. ໂດຍ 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 ໂດຍ. ມີແຕ່ເບິ່ງເພິ່ນ. ເຮັດໃດມັນໄດ້ເປັນນີ້ກໍເບິ່ງກັນຫັ້ນແຫຼະເນາະ. ເຂົ້ານ້ຳບໍ່ມີຫຍັງກິນ ບໍ່ມີຂອງກິນຂອງຢາກ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ເຮົາຊິເຂົ້າມາຫານ້ອງ ອັນນີ້ຈັນທະນາດຸຢູ່. ດຽວມື້ໜ້າແກງໜໍ່ໄມ້ສູ່ອ້າຍກິນເດີ. ໂດຍ. ບໍ່ຂໍຫຍັງຫຼາຍດອກ ບໍ່ກິນຊີ້ນກິນປາດອກ. ແກງໜໍ່ໄມ້ ມີຢູ່ບໍ່ໜໍ່ໄມ້ຢູ່ພີ້? ມີ. ຖ້າບໍ່ມີດຽວຊິຊື້ມາ. ໄປ ອ້າຍກັບກ່ອນເດີ. ໂດຍ. ສະບາຍດີເດີນ້ອງເດີ. ໂດຍ. ດຽວເບິ່ງແຍງພໍ່ນີ້ ຜູ້ມີພະຄຸນສຸດລະ. ເບິ່ງແຍງເພິ່ນເນາະ. ໄປ ໂດຍ ໂດຍ ເຊົາໄວໆ. ໄປ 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 ພີ່ນ້ອງເອີຍ ບ່າວຕຽງຂໍຕົວເດີນທາງກັບກ່ອນ ຄ່ຳມືດຕື່ນຕາແລ້ວ ດຽວໄປຕໍ່ ພີ່ນ້ອງເອີຍເນາະ. ເພາະວ່າມາຢ້ຽມມາຢາມທາງນ້ອງດາເພິ່ນກະ ເຮົາກໍເຂົ້າມາແຕ່ດົນແຫຼະ ຕັ້ງແຕ່ຄາວເຮືອນຍັງນ້ອຍໆນີ້ແຫຼະ ກໍໄດ້ບໍ່ໄດ້ເຂົ້າມາອີກ ພີ່ນ້ອງເອີຍ. ໄດ້ຍິນທີມງານວ່າພໍ່ເພິ່ນປ່ວຍ ກໍໄດ້ມາຢ້ຽມມາຢາມຖາມຂ່າວເນາະ ພີ່ນ້ອງເນາະ. ກໍດຽວໂອກາດໜ້າພາໃໝ່ ຖ້າມື້ໜ້າໄດ້ມາຢ້ຽມເພິ່ນອີກ ກໍຊິຊື້ແພມພອກແພມເພີດພວກນີ້ແຫຼະມາໃຫ້ເພິ່ນ ເພາະວ່າເຮົາກໍຊ່ອຍຫຍັງບໍ່ໄດ້ຫຼາຍເນາະ ພີ່ນ້ອງເອີຍ. ເພາະວ່າມັນ ຖ້າຊິຮັກສາອີ່ຫຼີແລ້ວ ມັນຕ້ອງໃຊ້ເງິນມະຫາສານ. ເຮົາກໍຊ່ອຍໄດ້ຕາມທີ່ເຮົາຊ່ອຍໄດ້ ກຳລັງເຮົານີ້ແຫຼະ ພີ່ນ້ອງເອີຍ. ເຮົາມີສ່ຳໃດກໍຊ່ອຍສ່ຳນັ້ນ ຊ່ອຍກັນໃນນາມຄົນຮູ້ຈັກຮັກແພງກັນເນາະ ພີ່ນ້ອງເນາະ. ນ້ອງເພິ່ນກໍເປັນຄົນອັດທະຍາໄສດີ ເປັນຄົນດີ ແຕ່ວ່າກໍມາເຈີອີ່ຫຍັງທີ່ແບບນີ້ ມັນກໍສົງສານຢູ່. ໄປ ຂໍຕົວເດີນທາງກັບກ່ອນ ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີ ບາຍບາຍ.